ສະບາຍດີຕອນເຊົ້າທຸກຄົນ, ມື້ນີ້ຊິພາທຸກຄົນໄປຕັກບາດເດີພີ່ນ້ອງ, ບຸນກອງເຂົ້າພີ່ນ້ອງ. ມາຖ່າຍທາງໃນຫໍແຈກພີ່ນ້ອງ. ອັນນີ້ກໍແມ່ນກອງເຂົ້າທີ່ວ່າທຸກຄົນເອົາມາມຸງ ໄຫວ້ພະຮັບສິນແລ້ວ ບາດນີ້ກຽມຊິໃສ່ບາດແລ້ວ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສະ ສັກເຂ ກາເມ ຈາ ຮູເປ ກິລິສິຂະ ລັດເຖ ຈະ ຄາເມ ຕະລຸວັນນະຄະຫະເນ ເຄຫະວັດຖຸມິ ເຂເຕ ພູມາ ຈາຍັນທຸ ເທວາ ຕິດທັນຕາ ສັນຕິເກຍັງ ຕັງ ກາລັນຕະເລ ສັງວະຫິຕຸງ ວະສັງເຂ ອຸກາສະ ວັນທາມິ ສັບພະທະທາເນສຸ ປະຕິດຖິຕັງ ສາລີລິກະທາສາ ວະຈະສາ ມະນະສາ ເຈວະ ວັນທາ ທາເນ ທາເນ ຂະມະເນ ຈາປິ ສັບພະທານເຕ ສັບພັງ ອະປະຣະທັງ ຂະມະຍັງ ຂໍອະນຸໂມທະນາສາທຸນຳຄອບຄົວ ແບບທະນົງສັກ ຄະນະ ຄະນະ ເປັນຄົນທາງເຈົ້າ ຄົນທາງທີມ ເປັນຈຳນວນປັດຈຸປັດໄຈ 100 ໂດລາ ໄດ້ມາຮ່ວມກິນຮ່ວມທານໃນມື້ນີ້ກໍດີ ຂໍຂອບໃຈນຳແຫ່ຕົ້ນຂອງເຂົ້າເດີ ເຂົ້າມາທະນາເຂົ້າສອງສອບ ນ້ຳຄົນລະລາງສອງລາງດ້ວຍກັນເນາະ ແລະ ປັດຈຸປັດໄຈ 60 ໂດລາເດີ ຢ່າໄປໂຕໃຫຍ່ເດີ ສອງຄົນ ໂອ້ ແວວທາງໂຊ ກໍໄດ້ຮ່ວມອະນຸໂມທະນາເຂົ້າໜຶ່ງສອບ ແລ້ວກໍນ້ຳໜຶ່ງລາງເນາະ ຂອບໃຈເດີ ຄອບຄົວພໍ່ອ່ອນສີ ເດີ. ເອົາໃສ່ທີຫຼັງ ມາ ອັນນີ້ໃຫ້ສອງຖາດ ໃສ່ສອງຖາດເນາະ ໃຫ້ແມ່ຄົວນຳ ອັນນີ້ໃຫ້ແມ່ຄົວຫວາ ນ້ຳແຊບ ນ້ຳແຊບ ເອີຍ ແຊບໆ. ໂອເຄ ແລ້ວ. ນີ້ ຄືບໍ່ໂທມາອີນາງ ບໍ່ມີໃຜສັ່ງເດ້ ລາວກໍບໍ່ໄດ້ເຮັດເນາະ ຂ້ອຍເຮັດ ຂ້ອຍລ້າງບໍ່ທັນ ຂ້ອຍເລີຍບໍ່ໄດ້ລ້າງ ໄອ້ໄຜ ໄອ້ໄຜ ຮ້ອນລະ ຄືບໍ່ໂທ. ແຊບໆ ໂຕນະ. ຊີ້ນຂາໄກ່. ຊີ້ນຂາໄກ່. ໂອ້ຍ ແດງງາມອີ່ຫຼີ. ຊີ້ນໄກ່ຮ້ອນໆ ຕຳເປັນຕາແຊບ. ມັນແຂງ. ເວລາມາເຖິງເນາະ ກາຍໄປ 10 ນາທີແລ້ວ ກໍໄດ້ເວລາແລ້ວ ພະຮັບສິນເນາະ. ນ້ຳຕານຫຼືເກືອນີ້ ນ້ຳຕານ. ແຕ່ວ່າມັນເປັນກ້ອນ ມັນເປັນກ້ອນນະ ຮູ້ບໍ່? ມັນແຂງ. Hello, Happy New Year. Happy New Year. Happy New Year. ມາເດີ ທຳບຸນນຳກັນເດີ. ຄວາມແຕ່ງພາເຂົ້າ ເອີ ແຕ່ງພາເຂົ້າພຸດເນາະ. ແມ່ນແຫຼະ. ນີ້ແມ່ນຂຽດ. ເອົາ ກະຢູ່ ເຫັນລະວັດມາເຖິງແລ້ວ ຢູ່ທາງໃຕ້ນີ້ຝົນຕົກ ບັກໃຫຍ່ນ້ຳຫວານ ຫຼອດສອງ. ໄປເດບັນນາ. ປີນີ້ຈະເປັນແດດ ແດດ ປັດຈຸປັດໄຈແມ່ເນາະ ເພິ່ນໄດ້ຂາຍເຄື່ອງໃສ່ ຈັບເທື່ອລະໜ້ອຍຕິ. ອໍ ຮະ ແຄ່ອັນນັ້ນ. ເຂົ້າໄປຮອດຍ່າງເຂົ້າໄປປີ 2000 ເປັນປີງູນ້ອຍ ຫຼືວ່າປີມະເສກ. ອ້າວ ພີ່ນ້ອງ ບາດນີ້ກິນເຂົ້າແລ້ວ ແລ້ວກໍຊິໄດ້ພາພີ່ນ້ອງກັບບ້ານແລ້ວບາດນີ້. ເບິ່ງ ຍ່າງມາເບິ່ງທາງຮ້ານລາວເຮົາ ເພິ່ນມີອາຫານແຫ້ງຫຼາຍເດ້. ອາຫານທີ່ວ່າມາແຕ່ລາວຫັ້ນນະທຸກຄົນ ມີທັງປາແຫ້ງ ມີທັງໜັງເຄັມ ມີທັງຫວດ ມີທັງເຄື່ອງນຸ່ງເນາະ ເພິ່ນຂາຍ ເພິ່ນຂາຍ. ຂອບໃຈກຳລັງໃຈທຸກຄົນເດີ. ບັດນີ້ຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ.